ສະບາຍດີ, ມາພົບກັບພູນຊັບອີກຕາມເຄີຍ ແລະ ພູນຊັບກໍມີເລື່ອງລາວດີໆ ມາແນະນຳໃຫ້ບັນດາທ່ານໄດ້ຮັບຊາບອີກເຊັ່ນເຄີຍ. ໃນມື້ນີ້ ພູນຊັບມາພ້ອມກັບຫົວຂໍ້ທີ່ວ່າ ຄວາມເຂົ້າໃຈກ່ຽວກັບຕະຫຼາດການເງິນ. ພູນຊັບເຊື່ອແນ່ວ່າຍັງມີຫຼາຍໆທ່ານທີ່ຍັງຄົງບໍ່ເຂົ້າໃຈຢ່າງລະອຽດວ່າຕະຫຼາດການເງິນແມ່ນຫຍັງ, ຕະຫຼາດເງິນເດ ມີຄຸນລັກສະນະຄືແນວໃດ ແລະ ມີຄວາມແຕກຕ່າງຈາກຕະຫຼາດທຶນຄືແນວໃດ. ເຊິ່ງມື້ນີ້ ພູນຊັບຈະພາບັນດາທ່ານມາທຳຄວາມຮູ້ຈັກ ແລະ ເຂົ້າໃຈກ່ຽວກັບຕະຫຼາດການເງິນຢ່າງໃກ້ຊິດກັນເລີຍ. ຕະຫຼາດການເງິນປະກອບມີຕະຫຼາດເງິນ ແລະ ຕະຫຼາດທຶນ. ຕະຫຼາດເງິນແມ່ນຕະຫຼາດລະດົມເງິນທຶນແບບທາງອ້ອມ, ເຊິ່ງສ່ວນຫຼາຍມີໄລຍະສັ້ນບໍ່ເກີນ 1 ປີ. ຕະຫຼາດເງິນທີ່ມີຫຼາຍ ແລະ ຈະເປັນທີ່ຮູ້ຈັກກັນດີໃນບ້ານເຮົາແມ່ນ ບັນດາທະນາຄານທຸລະກິດ, ສະຖາບັນການເງິນ, ສະຫະກອນອອມຊັບ ແລະ ກຸ່ມທ້ອນເງິນເຫຼົ່ານີ້ເປັນຕົ້ນ. ຕົວຢ່າງ, ບໍລິສັດ ກ ກໍ່ສ້າງຂົວທາງຈຳກັດ ຕ້ອງການເງິນທຶນເພື່ອໄປຕອບສະໜອງໂຄງການເປັນຈຳນວນເງິນ 500 ລ້ານກີບ ໂດຍການຂໍກູ້ເງິນຈາກທະນາຄານທຸລະກິດໃດໜຶ່ງ, ໂດຍຕ້ອງຊຳລະທຶນຄືນໃຫ້ແກ່ທະນາຄານພາຍໃນເວລາ 1 ປີ ພ້ອມດ້ວຍດອກເບ້ຍ 15 ສ່ວນຮ້ອຍ, ໃນຂະນະທີ່ຜູ້ທີ່ມີເງິນອອມໄດ້ນຳເງິນໄປຝາກປະຈຳ 1 ປີ ຈຳນວນເງິນ 500 ລ້ານກີບ, ເມື່ອຄົບກຳນົດກໍຈະໄດ້ຮັບເງິນຕົ້ນ ແລະ ດອກເບ້ຍອີກ 9 ສ່ວນຮ້ອຍ. ຕະຫຼາດທຶນແມ່ນແຫຼ່ງລະດົມທຶນທາງກົງລະຫວ່າງຜູ້ທີ່ຕ້ອງການເງິນທຶນ, ເຊິ່ງອາດແມ່ນພາກລັດຖະບານ ຫຼື ເອກະຊົນ, ກັບຜູ້ທີ່ມີເງິນອອມທີ່ຢາກລົງທຶນໂດຍບໍ່ຜ່ານຕົວກາງ ເຊັ່ນ ທະນາຄານທຸລະກິດ ຫຼື ສະຖາບັນການເງິນອື່ນໆ, ເຊິ່ງເປັນຮູບແບບການກູ້ຢືມທີ່ມີໄລຍະຍາວກວ່າ 1 ປີ. ຕະຫຼາດທຶນແບ່ງອອກເປັນສອງປະເພດຄື ຕະຫຼາດຂັ້ນໜຶ່ງ ແລະ ຕະຫຼາດຂັ້ນສອງ. ຕະຫຼາດຂັ້ນໜຶ່ງ ໝາຍເຖິງຕະຫຼາດທີ່ຜູ້ຕ້ອງການເງິນທຶນສະເໜີຂາຍຫຸ້ນບໍລິສັດຂອງຕົນເອງຄັ້ງທຳອິດໃຫ້ແກ່ນັກລົງທຶນ. ສ່ວນຕະຫຼາດຂັ້ນສອງ ໝາຍເຖິງຕະຫຼາດທີ່ນັກລົງທຶນຕ້ອງການແລກປ່ຽນຊື້ຂາຍຫຸ້ນລະຫວ່າງນັກລົງທຶນດ້ວຍກັນເອງ, ເຊິ່ງເປັນທີ່ຮູ້ກັນດີວ່າແມ່ນຕະຫຼາດຫຼັກຊັບ. ຕົວຢ່າງ, ບໍລິສັດຮັ່ງມີສີສຸກມະຫາຊົນ ຕ້ອງການລະດົມທຶນເພື່ອໄປຂະຫຍາຍທຸລະກິດ, ໂດຍບໍລິສັດດັ່ງກ່າວໄດ້ນຳຫຸ້ນຂອງຕົນເອງມາສະເໜີຂາຍຄັ້ງທຳອິດໃຫ້ແກ່ນັກລົງທຶນ, ເຊິ່ງເອີ້ນວ່າການສະເໜີຂາຍຫຸ້ນຄັ້ງທຳອິດໃນຕະຫຼາດຂັ້ນໜຶ່ງ. ເພື່ອອຳນວຍຄວາມສະດວກໃຫ້ແກ່ນັກລົງທຶນໃນການແລກປ່ຽນຊື້ຂາຍຫຸ້ນຂອງບໍລິສັດຮັ່ງມີສີສຸກ, ຈຶ່ງໄດ້ຕັດສິນໃຈນຳຫຸ້ນຂອງຕົນເຂົ້າມາຈົດທະບຽນໃນຕະຫຼາດຫຼັກຊັບ, ເຊິ່ງເອີ້ນວ່າຕະຫຼາດຂັ້ນສອງ. ມາຮອດນີ້, ຫວັງວ່າຫຼາຍໆທ່ານຄົງຈະໄດ້ຮູ້ຈັກກັບຕະຫຼາດການເງິນຢ່າງໃກ້ຊິດຫຼາຍຂຶ້ນ. ທັງໝົດທີ່ກ່າວມານີ້ແມ່ນຄັດມາຈາກປຶ້ມເປີດໂລກແຫ່ງການລົງທຶນ ຕອນ ຮູ້ຈັກການລົງທຶນໃນຫຸ້ນ. ສຳລັບທ່ານໃດທີ່ສົນໃຈຂໍ້ມູນເພີ່ມເຕີມ, ກໍສາມາດອ່ານເພີ່ມໄດ້ທີ່ປຶ້ມເຫຼັ້ມດັ່ງກ່າວ. ຂໍໃຫ້ທຸກທ່ານຈົ່ງເພີດເພີນມ່ວນຊື່ນກັບການສ້າງຄວາມຄ້ຳຄູນພູນສຸກໃຫ້ກັບຊີວິດທ່ານ ດ້ວຍການລົງທຶນໃນຫຸ້ນ. ແລ້ວເຮົາມາພົບກັນອີກຄັ້ງໃນຕອນຕໍ່ໄປ. ສຳລັບຕອນນີ້, ຂ້າພະເຈົ້າ ທ້າວພູນຊັບ ໝັ້ນຄົງ ຂໍກ່າວຄຳວ່າ ສະບາຍດີ.